ເສັດ ເສັດ ຄູ່ສຸດທ້າຍແລ້ວ ແລ້ວນີ້. ໂອ້ ຕົບມື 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 ຕົບມືແຮງ. ເທພື້ນເດີພໍ່ເດີ ເທພື້ນກ່ອນ ເທພື້ນກ່ອນ ແລ້ວຈັ່ງທາສີກໍໄດ້. ແມ່ນ ຫັ້ນນະ ເບິ່ງຕົວຈິງກ່ອນ ແຕ່ວ່າເຮົາຊິໃຫ້ ນັ້ນແຫຼະ ມັນປະມານນັ້ນແຫຼະ ຖືກແລ້ວ. ເທພື້ນຫັ້ນ ເພາະວ່າຄຸຍກັບລາວຢູ່ກິນນີ້ກະ ໃນຄລິບກ່ອນ ແຕ່ວ່າເພາະວ່າເຮົາ ລາວຊິແລ້ວແລ້ວເດ້ ມັນກໍຕ້ອງມາຄຸຍກັນ ວ່າຊິເຮັດຂັ້ນຕອນໃດ ຫຼືວ່າເບິດແລ້ວບໍ່ຊີ້ນະ. ບັດເບິດແລ້ວລາວກໍຊິມາເຮັດເຮືອນລາວ ແຕ່ວ່າອັນນີ້ມັນງົບນຳບໍລີກໍຍັງຢູ່ພີ່ນ້ອງ ແຕ່ວ່າຍັງໄດ້ຊ່ຳໃດກໍຍັງເວົ້າບໍ່ໄດ້ ເພາະວ່າເຮົາຕ້ອງຊື້ຫັ້ນຊື້ນີ້ມາອີກ ບານກໍຍັງບໍ່ໄດ້ຊື້ຫັ້ນນະ. ເບິ່ງເດີແມັດ ແທກເບິ່ງດູໜາເທົ່າໃດ. ນີ້ແມັດແຮນ ໜາລະພັນ ຈັກແກັດ ອັນນີ້ຊື້ມາ ແທກເປັນແລ້ວເຈົ້າ 40 ເປະເລີຍ. ແທກມາ ຂອງເຈົ້າມັນຍາວເລີຍນີ້ ອັນ ສີກໍງາມຢູ່ ທາງນັ້ນເດ້. ສ່ຳກັນບໍ່? ແທກເບິ່ງ ເປະເລີຍເນາະ. ກະໂລນີ້ມັນກະງາມພີ່ນ້ອງ ສີນີ້ງາມຄັກຢູ່. ຈັກແມັດລະ 123 ເນາະ. ມາພີ່ນ້ອງ ມາຕໍ່ກັນອີກຍົກໜຶ່ງ. ໂອ້ ຍົກສຸດທ້າຍແລ້ວບາດນີ້ ຍັງເຫຼືອອີກສອງຄູ່ ແມ່ນແລ້ວນະພີ່ນ້ອງ ໂຕຂັ້ນຕອນໂບກນີ້. ອ່ະ ພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ທາງພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນກັບຊ່ອງບ່າວລີສະພານບຸນເນາະ ພີ່ນ້ອງເນາະ. ກະຊິເຫັນໃນບ່າວລີໃນຊ່ອງນີ້ແຫຼະ ເປັນຊ່ອງຫຼັກ ປານນີ້ກໍໄດ້ ກໍຄືບ່າວລີເວົ້າຫັ້ນແຫຼະ ຊ່ອງໃຫຍ່ບ່າວລີໄປລຽບຮ້ອຍພີ່ນ້ອງເອີຍ. ໄປອາທິດໜຶ່ງ ເພິ່ນໄປທ່ຽວ ເພິ່ນລົງໂທດອາທິດໜຶ່ງ ປະມານອາທິດໜຶ່ງແລ້ວເພິ່ນຊິກັບມາເນາະ. ກໍໃຊ້ຊ່ອງສຳລອງໄປກ່ອນພີ່ນ້ອງ ກໍໄດ້ຄືກັນ. ທີ່ໂທ ເອົາ ຫຼັງຈາກທີ່ພໍ່ລາວຈັກໜ້ອຍລາວກໍແລ້ວແຫຼະ ລາວໂບກໄປໂບກມາກໍແມ່ນແລ້ວ ແລ້ວກໍຊິມາຄຸຍໃນຂັ້ນຕອນຕໍ່ໄປກັບພໍ່ຊ່າງລາວວ່າເຮົາຊິເຮັດຂັ້ນຕອນໃດຕໍ່ຫັ້ນນະ. ເພາະວ່າລາວເອງກໍຕ້ອງຖ້າຟັງຈາກບ່າວລີນະ ບ່າວລີລາວບອກລາວວ່າເຮັດໂຕໃດໂຕໃດກ່ອນ ເຮົາຊິຫາລາວໂຕໃດກ່ອນ ລາວກໍຈັ່ງເຮັດຫັ້ນນະ ພີ່ນ້ອງ ກໍຈັ່ງວ່າກັນເນາະ. ອາພາເອີຍ ອັນນີ້ເອົາໄປໄວ້ກິນເດີ ອ້າຍຊື້ປີ້ງໄກ່ມາເດີ ປີ້ງໄກ່ສົມຜັກຄືເກົ່າຫັ້ນແຫຼະ ເອົາຫ້ອຍໄວ້ສູ່ກັນກິນ. ໄປຫ້ອຍໄວ້ສູງໆເດີ ເຂົ້າໄວ້ໃນພຸ້ນຫາເອີຍ ດຽວມັນຊິອັນນັ້ນ ໝາແມວຊິດຶງໄປ. ເອົາໄປດຶງໄປ ໝາຊິດຶງໄປ. ເອົາ ຍັງໄປໄວ້ໄດ້ບໍ່? ໄປໄດ້ຢູ່ດອກ. ທາງໃນລູກ ຕົກທີ່ຊາຍນະ ຢ່າມາຖືກປູນແລ້ວຫັ້ນດອກ. ໃນຫ້ອງນອນເຈົ້າຫັ້ນເດ້ ຕະປູຫ້ອຍງອຍ ເອົາເຂົ້າ ເບິດແລ້ວພີ່ ເລັວໆໜ່ອຍນະ. ເອົາເບິດແລ້ວບໍ່? ສອງຄູ່ ເລັວໆໜ່ອຍນະ ໄທກໍມາແລ້ວບາດ. ຊິແລ້ວແລ້ວ ຍັງໜ້ອຍໜຶ່ງພີ່ນ້ອງເອີຍ ໂຕໂບກນີ້ ແຕ່ວ່າຍັງເຫຼືອໂຕປັ່ນແລ້ວບັດ ລາວຍັງປັ່ນ ແຕ່ວ່າໂບກນີ້ຖືວ່າແລ້ວ. ເອົາໂຕນີ້ເຂົ້າ ມັນແຫຼວໂພດ. ເອົາ ລຸຍໆ. ມັນແຫຼວຫັ້ນດີ ມັນຈຶ່ງໂບກໄວ. ເອົາຂຶ້ນກ່ອນ ຜູ້ສາວມັນແຫຼວຫັ້ນດີ ມັນຈຶ່ງໂບກໄວ. ພຸ້ນ ພຸ້ນ ມັນກໍຕ້ອງໄດ້ ເສັດ. ເບິ່ງໜ້ອຍດຽວ ໜ້ອຍດຽວໜຶ່ງ ພໍດີ. ແຈ້ງບໍ່ເປັນຫຍັງໜ້ອຍດຽວ. ແຈ້ງ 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 ໂອ້ຍ ໂອ້ ແລ້ວ ຍອມເມຍແລ້ວ ໂອ້ຍແລ້ວ ເພິ່ນຊິບໍ່ໄດ້ຖ່າຍ ແພ້ລາວແລ້ວ. ປະສົມປູນກໍປະສົມໃຫ້ຢູ່ຫັ້ນບໍ່? ຮ້ອນກໍຮ້ອນຢູ່ຫັ້ນ ເປັນເລີຍ ພິລຶກພິລື ເລີຍ. ຮ້ອຍອີ່ຫຼີ ເຊຍ ເມືອເຮັດເຮືອນລະລາວ ໂອ້ຍ. ເມືອເຂົ້າໄປໃສ່ວະ. ເອີ ພາເມືອເຮັດເຮືອນລາວ ເປັນຄວາມລາວໄດ້ປີໃໝ່ເດ້ນີ້ ໃກ້ເຂົ້າມາແລ້ວເດ້ ເຈົ້າອາຈານຍັນຍີເຂົ້າມາແລ້ວ. ວັນທີ 21 ແລ້ວໄດ໋ ນີ້ກໍໄດ້ພີ່ນ້ອງເອີຍ. ວັນທີ 31 ກໍເຂົ້າດາວແລ້ວນີ້. ແຕ່ເກົ່າບໍ່ເຄີຍນະ ແຕ່ພໍ່ແຕ່ແມ່ເນາະ. ໂດຍ. ເຂົ້າດາວ ແບບລິງແບບລາຍນີ້ແຫຼະ. ໂດຍ. ຈັກແລ້ວ ເບົາຫຼີຍັງເກີດບໍ່ທັນ ແຕ່ຊຸມຂ້ອຍຫັ້ນຍັງນ້ອຍໆ ຊ່ຳສາຍຜ້ານີ້ເຫັນໄດ້ລາຍນຳຜູ້ເຖົ້າເດ້. ນຳນີ້ຜູ້ຊາຍກໍສັກຈຳຂາ ປ๊ູດ ຄືຊິບໍ່ເຈັບ ຂ້ອຍເບິ່ງ. ບໍ່ທັນດອກຊຸມເຮົານະ ແຕ່ວ່າກໍເຫັນ ເອົາເພິ່ນນະ ຜູ້ຍິງຫັ້ນຂ້ອຍທັນເຫັນແຕ່ແມ່ຕູ້ນະ ເວົ້າສາທຸຮອດຫູຮອດຫາງເພິ່ນ. ເຈົ້າ. ປາດໂທ້ ຕາມເວົ້າ ເປົ້າຊິສັກເບິດແນວໃດ ໃຜໄປສັກໃຫ້ ງຶດຢູ່ເດ້. ເບິດ ຕາມນີ້ແຫຼະ ບໍ່ຂໍໂທດນຳ ຕາມກະໂຕ້ຍຄາຕາມ ລາວບັດເຖົ້າເດ້ ລາວຮຳຕອນນັ້ນ ລາວເຖົ້າແກ່ໄປແລ້ວ ລາວກໍບໍ່ຫົວຊາແລ້ວກັບລິງລາຍຫັ້ນນະ. ລາຍຄວາຍຢູ່ແຫຼະ. ໂອ້ ໄປວ່າ ລາວກໍບໍ່ແລ້ວ ລາວວ່າເປັນຫຍັງສາວຢາກໄດ້. ໂອ້ ມັກລາຍເນາະ ມັກລາຍ ບັດມາເຮັດດຽວນີ້ມັນຢຽບເອົາ ຍິງລາຍຢູ່ນະ ເຫັນໄໝ ຄົນຕະກີ້ແມ່ນ ເພິ່ນວ່າ ມີລູກນ້ອຍໄດ໋ ງອຍແກ້ມໄດ໋. ຂ້ອຍເປັນຄົນຂີ້ດື້ຄືສາຍຜ້ານີ້ແຫຼະ. ໄດ້ຍິນເຂົາເຈົ້າຜູ້ເຖົ້າເພິ່ນເລົ່າໃຫ້ຟັງຕະກີ້ວ່າ ຖ້າບໍ່ສັກລາຍແລ້ວຜູ້ສາວບໍ່ມັກວ່າຊັ້ນ. ໂອ້ ບໍ່ ເບິດຜູ້ຍິງນີ້ໄດ້ຊະ ຜູ້ຍິງບໍ່ສັກກັບຜູ້ບ່າວບໍ່ມັກຊະລະຫວາ. ຈັງຫວະ ໂອ້ຍ ຄົນໃນສະໄໝກ່ອນ ລາວກໍອາຍຸຍືນນະ ຈົນຂ້ອຍໄດ້ຄອບໄດ້ຄົວ ໄດ້ລູກສາມສີ່ຄົນແລ້ວ. ແມ່ຕູ້ນະ ໂດຍ ໂດຍ ໂດຍ. ວ່າແລ້ວເປັນຜູ້ອາຍຸຍືນ ເຮົາເຈົ້າຂ້ອຍກໍທັນເຫັນແຕ່ຜູ້ດຽວນັ້ນແຫຼະ ຂາລາຍ. ດຽວນີ້ ໂອ້ຍ ລູກຫຼານຜູ້ຍິງຜູ້ຊາຍ ແກ້ເສື້ອອອກມາ ຄົນຂາວໆກໍມີລິງມີລາຍ. ໂອ້ຍ ໂອ້ຍ ໝົດແລ້ວ ໝົດແລ້ວ ເບິດແລ້ວ ກໍພໍດີເບິດແລ້ວ ກໍຈົບເລີຍນີ້ ພໍດີເລີຍ ພໍດີມັນທົ່ວ ບໍລິບູນເລີຍ. ນີ້ມາເບິ່ງບໍ່ທັນເນາະ ບ້າ. ແມ່ນ ຊັ້ນລະແມ່ນບໍ່ທັນຊ້ຳນະ ພໍດີ ພໍດີມາຊ່ວງຈົບເລີຍພີ່ນ້ອງ ບໍລິບູນ. ຈະລຽມເລັກນ້ອຍ. ບໍ່ ຊາຍກໍມັນສະດວກເດ້ ເພາະວ່າເອື້ອຍເພິ່ນຮ້ອນໄວ້ແດ່ເລີຍເດ້. ໃສ່ດຳລໍ້ສອງລໍ້ກໍໄດ້ໄວແດ່. ໂດຍ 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 ໂດຍ. ທີ່ແຫຼະ ວ່າຕົວໃດມັນໄວແລ້ວເພິ່ນກໍໝູນໄປນຳ ມັນເຮັດງານຫຼາຍເທື່ອມັນກໍຕ້ອງຮູ້ໄປໄວແດ່. ເຈົ້າ. ຕະກີ້ກໍຮູ້ ຖ້າແຕ່ມັນເບິດປູນກໍບໍ່ໄດ້ແລ້ວ ເຮົາບໍ່ແທນໄວ້. ເສັດ ເສັດ ຄູ່ສຸດທ້າຍແລ້ວ. ວັດ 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 ແລ້ວນະ ໃສ່ເງິນກ່ອນ. ຍັງໜ້ອຍດຽວພີ່ນ້ອງ ໜ້ອຍດຽວນີ້ ຮຽບຮ້ອຍເລີຍ. ໃຊ່ ແອັບພໍ. ຊາດ ໂອ້ ວັດ ວັດ. ຊຶບ ຈຶບ ສຸດທ້າຍ ທ້າຍສຸດ ມາໃສ່ຜ້າ ຖ້າລໍຕົບມືນີ້ ຂັ້ນຕອນໂບກແລ້ວເດ້ນີ້ ເຮັດ ເຮົາຖ້າສຳພາດ ເຮັດ ເບິດແລ້ວ. ໂອ້ ຍັງມີຢູ່ບໍ່? ເຫັນນ້ອງຄຸລາວຍັງຊອກກະລະມັງຢູ່. ເສັດ ຢຽບ ເບິ່ງຢູ່ແລ້ວ ເຮັດ ລຽບຮ້ອຍ ຍັງ ຮ້ອຍລຽບ ຍັງເທພື້ນ. ຍັງເທພື້ນເພິ່ນວ່າ. ໂອ້ຍ ເທເຮັດຫຍັງ ເຈົ້າວ່າບໍ່ເທກະຢ່າ. ໂບກແລ້ວແລ້ວກໍເທ. ເທແລ້ວຕິດກະໂຫຼ. ໂອ້ ຫ້ອງເຮົາເດີ ລົງມາ ປະໄວ້ລົດຖີບນະ ນີ້ ແລ້ວແລ້ວເດ້ນີ້. ລ້ວ ແລ້ວບັດ ມາເລັວ. ຍັງບໍ່ແລ້ວຄັບ. ເອີຍ ຍັງໜ້ອຍດຽວໜຶ່ງກໍຊ່ຳແລ້ວຊະແລ້ວນີ້ ຮຽບຮ້ອຍແລ້ວນີ້. ຍັງເປັນ ໂອ້ ຕົບມື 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 ຕົບແຮງໆ. ໂອ້ຍເນາະ ແລ້ວແຫຼະ. ລາວໂບກມາຈົນແຂນຊິລອຍແລ້ວນີ້ນະ ຕົບມືໃຫ້ລາວແດ່. ໂບກມາເປັນ 2 ອາທິດແລ້ວ ເຫຼືອແຕ່ປັ້ນບັດນີ້ ພີ່ນ້ອງເອີຍ. ແລ້ວແລ້ວ ໂປ້ນີ້ ຕີໄປແລ້ວຊະ ຍັງໜ້ອຍດຽວໜຶ່ງ ບືນລາວຊິປັ້ນ. ໂອ້ໂຫ ບືນປັ້ນ ມີຫຍັງອີກຕົວນີ້? ເກັບເອົາຂຶ້ນມາ. ໂອ້ ໃສ່ນ້ຳຫຼາຍໂພດ. ເດ້ ອັນນັ້ນເດ້. ໃສ່ພໍແລ້ວ. ເອົາແລ້ວ. ເກືອບມາບໍ່ໄດ້ ເນັດຊາຈີ. ແລ້ວເລີຍ. ບັນຍາກາດຢູ່ເຮືອນນ້ອງສາຍຟ້າເດີພີ່ນ້ອງເດີ. ແລ້ວແລ້ວ ໂບກ ຂັ້ນຕອນໂບກແລ້ວແລ້ວເນາະພີ່ນ້ອງເນາະ. ຮ້ອຍລຽບ ຮຽບຮ້ອຍ ບັດນີ້ກໍໄດ້. ໂອເຄ ຕົວນັ້ນໃນນ້ຳກະຊາມມັນເດ້ຊະ. ນ້ຳກະຊາມມາເກັບງານຕົວນີ້. ໃຊ່ບັກອ້າຍເດ້ ອ້າຍເອີຍ ມານັ່ງນຳອ້າຍຈັກໜ່ອຍມາ. ດຽວອ້າຍຊິເມືອປະແລ້ວ ມານັ່ງນີ້ບໍ່ນຳນີ້ ຄຸຍນຳໜ້ອຍໜຶ່ງ. ມານັ່ງຢູ່ໂຕະພີ້ມາ. ໂອ້ ຕ້ອງອັນນີ້ອີກພີ່ນ້ອງເອີຍ. ນີ້ແຫຼະ ນີ້ມາຄຸຍເລື່ອງໃນຂັ້ນຕອນຕໍ່ໄປວ່າເຮົາຊິເຮັດຈັ່ງໃດຕໍ່ ຈັ່ງວ່າກັນ. ເຈົ້າຍັບໄປຫຳ ຍັບໄປໃກ້ພໍ່ຊ່າງ ໄປຫັນໜ້າມາຫາອ້າຍພີ້. ໂອເຄ ໂອເຄ ເຈົ້າກໍຍັບໄປອີກກໍໄດ້ ໄປຫາພໍ່ຊ່າງເລີຍ ຫັນໜ້າມາ. ໂອເຄ ຍັບໄປ. ໄດ້ແລ້ວ. ບໍ່ມີຕັງບັດນີ້ ເອົາຕົວນີ້ຮອງກິນນີ້ ເອົາກໍໄດ້ເບິ່ງກັນ ມີບໍ່? ນະ ໂອເຄ. ຢ່າ ນັ່ງ ອ້າຍນັ່ງໃກ້ສາຍຟ້າກໍໄດ້ ເຈົ້າຊິຫຍອກກັນ ເຈົ້ານັ່ງໃກ້ກັນຫະ. ເຈົ້າລົງມາພີ້. ໄປໃກ້ລາວຫັ້ນພຸ້ນ. ໂອເຄ ໂອເຄ ຮູ້ເລື່ອງ. ໂອ້ຍ ໂອເຄ ແກະໃຫ້ພໍ່ຊ່າງກິນ ເບິດ ເບິດເທົ່ານີ້ຂະໜົມກໍໄດ້ ມີແກເອົາໄວ້ຕົ້ມກິນ ໃຫ້ແຈກເຂົາເຈົ້າ ແຈກເຂົາເຈົ້າເບິດເລີຍ. ໄດ້ບໍ່? ດຽວນີ້ແຫຼະ ພໍໄດ້ໄວ້ຕົ້ມກິນນະຫັ້ນເດີ. ຍັງຢູ່ບໍ່ໝີ່ຊຸມເຈົ້າ? ມີແຕ່ຫໍ່ ມີແຕ່ຫໍ່ ເອົາໄວ້ນີ້ເດີ. ດຽວມັນ ຢ່າ ພິລຶກເນາະ ແມວເຈົ້ານີ້ເນາະ ບໍ່ໄດ້ເກືອມາໄດ້ເບິ່ງນີ້. ເອົາ ດຽວ ເຈົ້າກິນກ່ອນ. ເອົາລົງ ເອົາລົງລຸ່ມພຸ້ນ. ໂອ້ຍ ທັງໝາທັງແມວບາດນີ້ຫຳເອີຍ. ຊົມເກືອ ເກືອ ກິນ ກິນຂະໜົມ. ເອົານີ້ ນີ້ ນີ້ ເປັນຈັ່ງໃດ ໄປຢ້ຽມບ້ານມື້ນັ້ນ ເປັນຈັ່ງໃດ ຍາຍຢູ່ດີມີແຮງຢູ່ບໍ່? ແມ່ນ. ຄືເຫັນຄືໄປໄວມາໄວ. ກໍຢູ່ດີມີແຮງຢູ່. ເພິ່ນຄືເວົ້າຫັ້ນແຫຼະ ໄປເລີຍກະບໍ່ມີຄວາມລົມແດ່ເນາະ ເວົ້າເພິ່ນກະຫູກະຢາກໜັກແດ່ ເອົາເພິ່ນ. ເຮົາກໍຕ້ອງເວົ້າເອົານີ້ແຫຼະ ມີບໍ່ມີກໍໄດ້. ຄືເຮົາກໍຄືເວົ້າຫັ້ນແຫຼະ. ລາວຢາກຫູໜັກແລ້ວເນາະ. ບັດໄດ້ຍິນ ບັດບໍ່ໄດ້ຍິນ ຄັນລາງເທື່ອກໍເວົ້າຄ່ອຍໆກໍໄດ້ຍິນ ກໍລາວ ຄືວ່າແຫຼະ ຜູ້ເຖົ້າເນາະ ນັ້ນແຫຼະ. 70-80 ແລ້ວກໍທຳມະດາປົກກະຕິຢູ່ ເບິ່ງແນວໜຶ່ງກໍລາວກໍ ຕໍ່ແຕ່ປວດໃນແຂ້ງໃນຂາລາວຫັ້ນແຫຼະ ຢາກເປັນນັ້ນ ກິນຢາ ບັດເຈັບມາແລ້ວກະລູກແຫຼະຫາເງິນຊື້ຢາໃຫ້. ເຈົ້າ ເຈົ້າ. ເປັນຢາ ເປັນຢາຊຸມຢານີ້ແຫຼະ ພາຍປະດົງແຫຼະ ເສັ້ນເອັນແຫຼະ ເບິ່ງ ໄປຢູ່ຕາລາງບໍ່ໄດ້ຂຶ້ນ ກໍນອນຢູ່ໃນ ແຕ່ເຮືອນໄຟ ແຕ່ລູກຊາຍເອົາເມຍຕຳອິດພຸ້ນແຫຼະ ເຮັດໄວ້ກໍບໍ່ໄດ້ມ້າງດອກ ເພິ່ນຄືພາມາເຮຍອອກ ກໍຢູ່ທາງຕາລາງ ແລ້ວວ່າຂຶ້ນຕົວສູງບໍ່ໄດ້. ໂດຍ ຈື່ບໍ່ຫຳ? ບ້ານລາວນີ້ ຈື່ ຈື່ບໍ່? ຈື່. ທາງທີ່ເພິ່ນໄປຢູ່ເລື້ອຍ. ໜ້າພໍ່ເຈົ້າໄປເຮັດແຕ່ກີ້ແຫຼະ ຢູ່ພາກໂຮງຮຽນແມ່ນບໍ່? ອັນເດ ພາກໜອງສະເບື້ອງນັ້ນ. ເຮົາກໍເຄີຍໄປເຮືອນເຈົ້ານະ ຕອນນັ້ນນະ. ໄປກັບເຮືອນນ້ອຍໆ ເຮືອນຍັງ ນ້ອຍຕອນນັ້ນນະ ນ້ອຍໆ ອັນນີ້ເພິ່ນເຮັດໃໝ່ເຮືອນ. ຄວາມໝາຍວ່າຢູ່ໃກ້ບ້ານພໍ່ຊຸມເຈົ້າ. ໂດຍ. ຢູ່ຖຽງນາເບື້ອງທາງເໜືອໂຮງຮຽນພຸ້ນ. ແລ້ວກະລົງໄປແລ້ວກະເຮືອນເຂົາພຸ້ນກະໄປ ແລ້ວກະໄປກະຢູ່ຫັ້ນກະນາພຸ້ນວະ ນາຖຽງນາຂອງເຮົາລະ ໃກ້ກັບຖຽງນາໄປພຸ້ນລະ. ວ່ານຳສ້າງລາວຕ້ອງໄປທາງໂຮງຮຽນ ນຳຂ້າງຫັ້ນແຫຼະ ຄືທາງກາຍໂຮງຮຽນປານໜຶ່ງແຈ້ງວັດ. ໂອເຄ ອັນນັ້ນແມ່ຖາມວ່າ ໃຜນີ້ ຄິດວ່າລູກຫຼານ ຫຼືວ່າລູກຂອງບ່າວນິວຫັ້ນໃດ ບໍ່ຮູ້ຈັກໄດ້ວ່າ ມັນມາເຮັດເຮືອນໃຫ້ ເຖົ້າຂໍອະທິບາຍ. ເຈົ້າ ລາວວ່າເຈົ້າໄປເຮັດເຮືອນນັ້ນ ເຮືອນສາຍຟ້າບໍ່ ເຮືອນບຸນທະວີ ໂດຍວ່າ ລົມ ກະໄດ້ເບິ່ງນຳຄລິບນ້ອງນິວເພິ່ນແຫຼະ ບ່າວລີກະ ມື້ນັ້ນແຫຼະ ມື້ນັ້ນນະ ບ່າວລີນີ້ແຫຼະບອກໃຫ້ນ້ອງເພິ່ນວ່າ ເພິ່ນວ່າຢາກໄປຖ່າຍຄລິບຖ່າຍທຳເຮືອນພໍ່ຊ່າງໃຫ້ພີ່ໃຫ້ນ້ອງເບິ່ງຫັ້ນນະ ເພາະວ່າ ວັນນີ້ມັນເກືອບໄປທາງນາໄຫຼ ມື້ລະມື້ເກືອບກາຍໄປເລີຍ. ຢ້ານວ່າ FC ຫຼາຍຄົນກໍຢາກເບິ່ງຫັ້ນນະ ວ່າບ້ານເກີດເມືອງນອນລາວນີ້ຢູ່ໃສ? ໃຫ້ເຈົ້າບອກກັນ ເຮືອນມູນ ເຮືອນແຕ່ ເຈົ້າກໍໃຫຍ່ຢູ່ຫັ້ນເນາະ. ໂດຍ ໃຫຍ່ຊ່ຳເຂົາໃສ່ຜ້າໄດ້ ແຕ່ຍັງນ້ອຍໆພຸ້ນແຫຼະ ກໍໄດ້ຢູ່ຕູບຢູ່ຫຍັງ ແລ້ວກໍພໍເຮັດເຮືອນບໍ່ໄດ້ແລ້ວດອກ ເພິ່ນນອນເພິ່ນໄປເລີຍ ເພິ່ນບໍ່ຕື່ນເລີຍ. ເຮົາຊ່ວງນັ້ນມັນກໍວຸ່ນວາຍ ເຂົ້າປະຕິການພຸ້ນແຫຼະ ເຮົາກໍບໍ່ໄດ້ຈື່ດອກ ພໍ່ເສຍ. ເຈົ້າ ກໍມີແຕ່ເຫັນອີ່ແມ່ໄຫ້ຢູ່ ນ້ອງຫຼ້າຂ້ອຍກໍຍັງຂວ້ຳຢູ່ເດ້ຕອນນັ້ນ ຂ້ອຍກໍບໍ່ໄດ້ຮູ້ຈັກຫຍັງໃນແບບໃສ່ຜ້ານີ້ແຫຼະ. ບອກວ່າ ອ້າວ ຫາມໄປໃສພໍ່ຂ້ອຍນີ້ວະ ຈະເອົາໄປໃສພໍ່ ເຂົາກໍ ໂອ້ ອີ່ແມ່ກໍໄຫ້ ເອື້ອຍຜູ້ໃຫຍ່ຫັ້ນລາວ ນັ້ນແຫຼະ 13 14 ປີ ລາວກໍຊິຮູ້ຄວາມແຫຼະ. ຕ້ອງໄດ້ລູກທີເຂົາອີ່ແມ່ຫັ້ນ ປີລະລູກເດ້ ຂ້ອຍຄືເວົ້າຫັ້ນແຫຼະ 7-8 ເດືອນອອກນົມ. ຍັງເຮັດວຽກ ໄປເພິ່ນ ໂອ້ຍ ສາທຸແຫຼະ ເພິ່ນກໍຍັງຢູ່ດີມີແຮງຢູ່. ຍັງແຕ່ແມ່ບໍ່ເຈົ້າ? ຍັງແຕ່ແມ່ ຫາກເອື້ອຍຂອງອີ່ແມ່ ຄືວ່າຍັງສອງຄົນພຸ້ນໃດ ຜູ້ນັ້ນມັນແມ່ນ 90 ບໍ່ 80-90 ພຸ້ນໃດ ຜູ້ນັ້ນກໍໄດ້. ໂອ້ ອັນຜູ້ຊາຍ ໂດຍ ພໍ່ອັນເສຍແລ້ວ? ແມ່ນ ພໍ່ຂ້ອຍນະເສຍ ເສຍແຕ່ດົນ ແຕ່ຂ້ອຍຍັງຊ່ຳບໍ່ຫຳ. ຂ້ອຍຍັງບໍ່ຈື່ນະ ເຫັນແຕ່ໃນຮູບເພິ່ນ ມີແຕ່ພໍ່ແມ່ເວົ້າວ່າເຈົ້າແຫຼະຄືພໍ່ ເວົ້າຈັກເຮົາບໍ່ເຫັນນີ້ ຄືໄປຊື່ໆ ກໍບໍ່ຮູ້ເພິ່ນ. ໂອເຄ ໄກບໍ່ຫາມໄປ? ໄກຢູ່ໜ້ອຍໜຶ່ງ ໄກຢູ່ໜ້ອຍໜຶ່ງ. 5 ຫຼັກ ຖ້າມາກັບບ່າວນິວ ວືນໂທລະສັບ ມັນມີປ້າຍເດ້ ບໍ່ລີ ບັດນັ້ນທາງໄປພົງໂຮເລີຍ ໂຕປ້າຍນ້ອຍໆຫັ້ນ ປ້າຍນານ້ຳທ່ຽງ ມີຢູ່ ເຂົາຂຽນ 5 ຫຼັກ. ທາງບ່າວນິວບໍ່ຮອດ 5 ຊົ່ວໂມງຊ້ຳ. ບ້ານນານ້ຳທ່ຽງບໍ່? ແມ່ນ ເອົ້າ ກໍໂຄ້ງກັນບ່ອນນັ້ນ ເຈົ້າໄປອັນຜູ້ພິການຫັ້ນ ແລ້ວກໍຊື້ໄປຫັ້ນ ແລ້ວກໍ ອີກໜ້ອຍດຽວນະ ໜ້ອຍດຽວ ແລ້ວກໍວິດແລ້ວ ປະມານ ໂອ້ ເລີຍ 100 ປາຍແມັດ ອັນນັ້ນເບິ່ງຫຼັກປາຍນະ ເລີຍບ້ານນ້ອງພິການຫັ້ນໄປ. ແມ່ນ ຊື້ໄປຫັ້ນເລີຍ. ແມ່ນ ໂອເຄ ໄປແລ້ວກໍຂີ່ໄປ ແລ້ວກໍເຫັນຂ້າງເຈ້ບັດທາງເທິງນີ້ກໍງອກໄປທາງນ້ອຍໆນະ ຮອດເລີຍ. ໂອເຄ ໂອເຄ ພີ່ນ້ອງ ແຕ່ເບິ່ງໃນຄລິບກໍຊິຈື່ຢູ່ດອກເຮືອນ ເພາະວ່າເຫັນເຮືອນສູງໆຫັ້ນນະ. ໄປຮອດແລ້ວກໍບ່ອນແຈວັດກໍຫັກມາພີ້ໂລດ ສົມມຸດວ່າ ໂດຍ ຂີ່ລົດມານຳທາງ ບ່ອນແຈວັດກໍຫັກມາພີ້ກໍຖືກ ເຂົາເຫັນເລີຍບັດນີ້. ບໍ່ໄດ້ໄປໃສ ລຳບາກແຕ່ຍາມນາ ຍາມນານີ້ເພາະບໍ່ມີຜູ້ຢູ່ເດ້ ລາວຢູ່ຜູ້ດຽວ. ລູກເຕົ້າເຂົາໄປເຮັດໄຮ່ເຮັດນາ ປະລາວຢູ່ຜູ້ດຽວ ບໍ່ມີຜູ້ຢູ່ນຳ. ເຂົາມາກໍບໍ່ຢູ່ ໄປ ຊົ່ວໂມງດຽວເລີຍ ລົດໄຟຟ້າຊິງວືບໆມາເລີຍ. ເມຍອັນນັ້ນນະ ນ້ອງຂ້ອຍນີ້ກັບນ້ອງເຂີຍນີ້ກໍຖາມວ່າເຮັດວຽກຢູ່ໃສ ວ່າແລ້ວ ຂ້ອຍວ່າຍັງແຕ່ທາສີກັບກະໂລ ໂຕເອງວ່າຊຸມເຈົ້າວ່າງແຫຼະ ຄັນນັ້ນກໍ ຄັນຢາກມາຊ່ອຍກໍມາ. ຂ້ອຍຖາມວ່າຊິໄດ້ມາບໍ່ ເບິ່ງກ່ອນ ລາວວ່າ ຄັນແລ້ວ ຄັນວ່າ ຂ້ອຍກໍພ້າວຈະເມືອເຮັດເຮືອນ ຂ້ອຍວ່າ ຄັນຊຸມເຈົ້າວ່າງມາຊ່ອຍຂ້ອຍແດ່ ເຂົາກໍຊິໄປເບິ່ງດອກ ຄັນມັນຫຼາຍ ເຂົາກໍວ່າຫັ້ນນະ. ຂ້ອຍກໍເບິ່ງວ່າ ກະຊິບໍ່ຫຼາຍດອກ ເຮືອນກໍບໍ່ໃຫຍ່ ເຂົາກໍລົມ ເຂົາກໍສູ້ຊີວິດຄືກັນ ເທື່ອກໍໄປທັງຜົວທັງເມຍ. ດຽວນີ້ໄດ້ລູກເຂີຍຂ້ອຍແລ້ວໄປເຮັດນຳກັນ ຄ່ຳໄດ໋ ມືດຊ່ຳນີ້ ລາງເທື່ອຈັ່ງໄດ້ມາເດ້ ເຂົາກໍຈັກຢູ່ໃສກິນໃສ. ເຂົາໄປບໍ່ສ້າງຫົວ ແຕ່ເກົ່າກໍມາພີ້ແຫຼະ ເຮືອນຮ້ານ ບ່ອນເຮົາໄປຊື້ເຄື່ອງກໍ່ສ້າງ ຮ້ານໝໍເຫຼືອງ ໄປເປັນກຳມະກອນເຂົາ ຄ່ຳແລ້ວເຂົາມາສົ່ງ ມື້ເຊົ້າເຂົາໄປເອົາໄດ໋. ລາວກໍດີ ໄປຫາງານແບບນີ້ແຫຼະ ເຮັດງານກໍ່ສ້າງ. ໄປເອົາຜູ້ສ້າງຫົວຈົນໂນ່ເລີຍ ຜູ້ສ້າງເປີດປະຕູຕຳຫົວ. ຢ່າດື້ນະ ບໍ່ຢາກເປີດປະຕູຕຳຫົວເທື່ອໜຶ່ງ. ບັດຊິບວດແຫຼະ ຟັງຊິເວົ້າ ບັດຍາຄູບອກໜັງສືເລີຍ ຍາທ່ານບອກເລີຍ ບໍ່ວ່າຊິໄປຫຍອກກັນຄືແບບ ນະໂມຕັດສະ ກໍບໍ່ຈັກນະໂມຕັດສະ ກໍບໍ່ໄດ້ທັງໝົດເລີຍ. ສັບພີຕິໂຍກໍໄດ້ບໍ່? ຈຽວເພັດເຂົ້າໄດ້. ເຄີຍບວດຢູ່ເດ້ນ້ອງບຸນທະວີນີ້. ໄດ້ດອກ ຄັນບໍ່ໄດ້ ຄົນບໍ່ບວດນີ້ບໍ່ໄດ້ຈື່ໄດ້ເບົາຫຼີ. ຄັນບວດໜ້ອຍໜຶ່ງນີ້ສິນຈັບເລີຍ ໄລ່ລິດໄດ້. ໂດຍ. ຈື່ ບໍ່ນັ້ນມັນກໍເປັນແລ້ວ. ແມ່ນ ຈັບເບິ່ງ ສຸກແລ້ວ. ເບິ່ງໄດ້ໄຟເດ້ ສຸກແລ້ວ ຂ້ອຍຖອດລະ. ສຸກແລ້ວ ຮ້ອນບໍ່ແຮງ. ມັນດີດ ຕົ້ມເລີຍ. ເອົາໄປໃສ່ຈອກ ຢາກ ເດ້ ມັນສຸກຂະໜົມ. ເອົາບໍ່ ເອົາ ກິນຂະໜົມ. ເອົາໃຫ້ລາວກິນນີ້. ໄປບອກຄຸມຜົວກິນຂະໜົມນີ້. ເອົາ ມີສຸກ. ບໍ່ໄດ້ຍິນເດ້. ແລ້ວ ຄັນປິ່ນຫຼັງ ສຸກກໍສຸກ. ເອົາໃຫ້ແດ່. ເອົາໄປເອງ. ໂອເຄ ພີ່ນ້ອງ ຖືວ່າແລ້ວແລ້ວເນາະ. ໃນຂັ້ນຕອນໂບກຕີໄປແລ້ວຊະ ຍັງບໍ່ຫຼາຍ. ແມ່ນ. ລາວເຮັດລາວຊ້ຳອີກໜ້ອຍໜຶ່ງກໍແມ່ນແລ້ວລະ ຕີວ່າແລ້ວຊະ ແລ້ວຊະ ຄຳວ່າໂບກ. ເກັບແຕ່ເຊົ້າແຕ່ຊ້ຽວເບິດ. ມີແຕ່ເທພື້ນເດີພໍ່ເດີ ເທພື້ນກ່ອນ. ໄວ້ຫ້ອງກ່ອນ ແລະຈັ່ງທາສີກໍໄດ້. ແມ່ນ. ຫັ້ນນະ ເບິ່ງຕົວຈິງກ່ອນ. ແຕ່ວ່າເຮົາຊິໃຫ້ ນັ້ນແຫຼະ ມັນປະມານນັ້ນແຫຼະ ຖືກແລ້ວ. ເທພື້ນຫັ້ນ ເພາະວ່າຄຸຍກັບລາວຢູ່ກີ້ນີ້ກະ ໃນຄລິບກ່ອນ ແຕ່ວ່າເພາະວ່າລາວຊິແລ້ວແລ້ວເດ້ ມັນກໍຕ້ອງມາຄຸຍກັນ ວ່າຊິເຮັດຂັ້ນຕອນໃດ ຫຼືວ່າເບິດລະບໍ່ຊີ້ນະ. ບັດເບິດແລ້ວລາວກໍຊິມາເຮັດເຮືອນລາວ. ແຕ່ວ່າອັນນີ້ມັນງົບນຳເບົາຫຼີກໍຍັງຢູ່ພີ່ນ້ອງ ແຕ່ວ່າຍັງໄດ້ຊ່ຳໃດກໍຍັງເວົ້າບໍ່ໄດ້ ເພາະວ່າເຮົາຕ້ອງຊື້ຫັ້ນຊື້ນີ້ມາອີກ ບານກໍຍັງບໍ່ໄດ້ຊື້ຫັ້ນນະ. ຕ້ອງເບິ່ງຕົວຈິງກ່ອນພີ່ນ້ອງເອີຍ. ກໍມີແຕ່ໃຫ້ພໍ່ເທພື້ນຫັ້ນແຫຼະກ່ອນ ແລ້ວກໍທາສີນີ້ ຕ້ອງທາສີວົງກົບກ່ອນບໍ່ ຫຼືວ່າທາສີເຮືອນໃຫຍ່ກ່ອນ? ອີງຕາມ ທາສີເຮືອນໃຫຍ່ກໍໄດ້. 12 ນາທີ. ແລ້ວເຮົາເກັບຮຽບຮ້ອຍ ກໍຄ່ອຍເກັບສີວົງກົບກໍໄດ້ ເພາະວ່າເຮົາຮັກສາບໍ່ໃຫ້ມັນຍ້ອຍໃສ່ວົງກົບ. ຖືກເດັກນ້ອຍເຮົາກໍໄດ້ຂັດແຫຼະ ກໍມັນຖືກຫຼາຍກໍຂັດຢ່າງເงี้ຍ. ຫຼາຍຄົນວ່າເອົາອັນນັ້ນຕິດເອົາວ່າຊັ້ນ. ສະກອດຫັ້ນແຫຼະ ຄັນມີສະກອດໂຕເຮັດຄືເຮັດເປັນກໍຢູ່ຫັ້ນ ສະກອດເຈົ້າ. ສະກອດດຳ. ສະກອດມາຕິດນີ້ໄດ້ຫຳ. ບໍ່ໃຫ້ສີມັນຖືກ. ອະນາໄມເລີຍ ຕິດໄວ້. ສະກອດດຳ ບໍ່ມີສະກອດ. ບໍ່ ສະກອດໃຫຍ່ໆ ກໍເຫັນຢູ່ຊ່ວງໄປໃສ. ສະກອດໃຫຍ່. ເປັນກໍ ສະກອດ. ບໍ່ມີກໍໄປຊື້ເອົາ ມີບໍ່ມີກໍໄດ້. ມັນບໍ່ເປື້ອນ. ແມ່ນ ຕ້ອງ ຄືຊຸມເຈົ້າເຮັດແຮງແຕ່ລະບໍ່ຫຼອດຕວດຕຽດ ຕຳຮອດບານປະຕູພຸ້ນ. ໂອ້ຍ. ອະນາໄມບໍ່ໄດ້ແມ່ນງ່າຍຫຍັງວ່າ. ນີ້ເດ້ ເປັນຄົນເຮັດຫຼາຍກວ່າໝູ່. ຫ້ອງເຮົາບໍ່ທາ ຫ້ອງ ເຮົາ ຫ້ອງເຮົາ. ຂ້ອຍເມື່ອຍໄປເກັບສີ ສອງມື້ສາມມື້ກໍຍັງບໍ່ແລ້ວເດ້ ຄັນເຂົາເຮັດເປື້ອນ. ກັດບໍ່ແຮງ. ເຈົ້າທາ ເຈົ້າກໍໃຫ້ເພິ່ນພາທາຊ່ອຍ ເຈົ້າກໍບໍ່ຕ້ອງໃສ່ສະກອດ. ເດີ. ກໍມີແຕ່ໃຫ້ພໍ່ລາວເທພື້ນ ກະຕອນນັ້ນເຮົາໄລ່ກັນຫັ້ນ ເທພື້ນກັບຕິດບານນະ ເພາະວ່າ 4000 ໄດ້ເນາະ. ແມ່ນ. ເຮົາກໍມີແຕ່ລະຖ້າໄລ່ລວມກັບຕອນນັ້ນກໍໄດ້ ເພາະຍັງຊິໄດ້ຕິດບານຢູ່ເດ້ ມັນຈະງ່າຍ. ແລະທາສີນີ້ຈັກຖັງ ອ້າຍນິວຊື້ມາ? ສີ່ຖັງ. ເບິດຈັກຖັງ? ຍັງບໍ່? ຍັງ. ຍັງບໍ່ໝົດ. ເອີຍ ໝົດແຕ່ ໝົດບໍ່ ເຮົາຈັກບຸ. ຍັງເຄິ່ງ. ຍັງເຄິ່ງໜຶ່ງເນາະ. ແກະຈັກຖັງຊະບາດນີ້? ແກະເບິດຄູ່ຖັງບໍ່? ແກະໝົດສອງມື້ນະ. ແກະເບິດສອງ ຖືວ່າຮອງພື້ນ ສີຂາວ ຮອງພື້ນໜຶ່ງ ສີແຫ້ງໜຶ່ງ. ສາມ. ຖືກລະ ເທພື້ນກ່ອນ. ສີ່. ພໍດີຕົວທາງທາງນີ້ມັນແຫ້ງ ເຮົາກໍທາຕົວທາງມັນແຫ້ງກ່ອນ. ຕອນນີ້ແຫ້ງແລ້ວ ທາທາງນີ້ກໍແຫ້ງ. ສີທາງເງົາ. ໂອ້ຍ ເຮົານີ້ ເທພື້ນນີ້ປະມານ ມຶງນະມີສອງລ້າງ ລ້າງທີໜຶ່ງ. ປະມານມື້ໜຶ່ງ ບົດແລ້ວຢູ່ມື້ໜຶ່ງ. ກໍມື້ອື່ນນີ້ກໍເລີ່ມແບບຊິເອົາຫ້ອງນັ້ນກ່ອນ ແລ້ວຊິເກັບເຂົ້າເຂົ້າໄປ ຄັນວ່າພໍໄດ້ແລ້ວຊິເອົາຫ້ອງນັ້ນກັບຫ້ອງນີ້ມື້ອື່ນ ຫຼືວ່າຕອນແລງນີ້ຊິເອົາຊຸມນີ້ ເບິ່ງຕົວຈິງກ່ອນ ບາງເທື່ອເອົາຫ້ອງຊຸມນີ້ກ່ອນ. ຂົນເຂົ້າອອກໄປ ເຂົ້າໃນຫ້ອງບຸນທະວີພຸ້ນ ເຂົ້າ ເຄື່ອງຕົວໃດສຳຄັນເອົາເຂົ້າໄປພຸ້ນ. ຫ້ອງເຮົາບໍ່ເກັບແຕ່ຫ້ອງເຮົາ. ເຂົ້າໄປນອນນຳກັນຢູ່ພຸ້ນ ອັດຢູ່ພຸ້ນບາດ. ກະໂລຫັ້ນ ເພິ່ນໄລ່ມາ ມີແຕ່ພື້ນຢູ່ບໍ່ ອ້າຍນິວໄລ່ມານະ? ໂດຍ. ບໍ່ໄດ້ມີຕິດຝາຂຶ້ນບໍ່? ບໍ່ມີຕິດ ເຂົາບໍ່ຮູ້. ຈະໄປໂຈມໃຫ້ເບິ່ງດູ ກະໂລນະ ໂຈມໃຫ້ເບິ່ງ. ແຜ່ນດຽວບໍ່? ເອົາມາແຜ່ນໜຶ່ງກໍໄດ້ ມາແຜ່ນໜຶ່ງກໍໄດ້. ກໍໜ້ອຍໂມງ ບັດນີ້ມີຊິຈັ່ງໃດ. ເພິ່ນເວົ້າວຽກ ຊຸມເຈົ້າລົມກັນແນວອື່ນ ຮຽນໜັງສືມັນບໍ່ຕິດນັ້ນແຫຼະ. ເອົາມາໃຫ້ແຜ່ນໜຶ່ງ. ເບິ່ງດູ ນັບຖືເພິ່ນນີ້ດູ ນົບເພິ່ນແດ່ ຟັງເພິ່ນ. ນີ້ຢູ່ໃນຫ້ອງເຈົ້ານີ້ ມັນກໍສ່ຳກັບແມ່ສຸກແລ້ວ ຢ່າໄດ້ແລ້ວ. ນອນກະໂລຢູ່ຫ້ອງຕົວເອງ ໄປຫາທາງອື່ນຕິ? ບໍ່ວ່ານອນຢູ່ບໍ່ຈັກກະໂລ. ໂອ້ ນັ້ນນີ້ແຫຼະ ເບົາຫຼີເອີຍ ຂ້ອຍຈະບໍ່ວາງໃຈນະ ຂ້ອຍຈະລັອກໄວ້ ຈຸເພິ່ນນອນນຳກັນມື້ເນາະ ບໍ່ໄດ້ຜິດກັນຕິ? ມາ ບໍ່ຈັກເນາະ. ຫ້ອງນີ້ຂ້ອຍອັດໄວ້ ຈຸເພິ່ນນີ້ເບິ່ງວ່າເຂົາຊິນັ້ນແນວໃດວະ ມື້ນັ້ນເຂົາໄປນອນນຳກັນ ມາ ບໍ່ເຫັນວ່າເຂົາບໍ່ຫົ່ມພື້ນດຽວ. ຄ່ອຍໆເດີ ຄ່ອຍໆ ຄ່ອຍ ໆ. ໂອ້ຍ ຕົວຈີກກໍມີກະໂລ ເປັນຫຍັງ? ຄ່ອຍ ໆ. ມາໂຕ ອາກາດພໍດີເໝາະຄັກ. ຄັນຜູ້ໃດເຮັດບຸນຊ່ຳນີ້ພໍດີຄັກເດ້. ຮະ? ຢ່າເວົ້າ ຢ່າເວົ້າວ່າຫັກ. ເບິ່ງເດີແມັດ ແທກເບິ່ງດູໜ້າເທົ່າໃດ? ນີ້ແມັດຫັ້ນ ໜ້າລະພັນ ຈັກແກັດອັນນີ້ຊື້ມາ ແທກເປັນແລ້ວຈ້ະ 40 ເປະເລີຍ. 40 ແທກມາຂອງຈຳຍາວຫຼືນີ້ອັນ ສີກໍງາມຢູ່ ທາງນັ້ນເດ້. ສ່ຳກັນບໍ່? ແທກເບິ່ງ ເປະເລີຍເນາະ. 40 ຄູນ 40. ນີ້ 40. ໂອເຄ ເຈົ້າໄປຫັນໄຟມາໃຫ້ໜ້ອຍໜຶ່ງ ຄ່ອຍໆເດີ ຄ່ອຍໆ ຢ່າໃຫ້ມັນຕົກທາງນັ້ນເດີ. 50 ມີແຕ່ 40 ບໍ່ມີ 50. ເອີ ດຽວໆ ຂະໜົມນີ້ ກໍຊິໄດ້ຢູ່ຕິ. ໄດ້ຢູ່ ຂຶ້ນຕັ້ງຮະ ຂຶ້ນຕັ້ງຮະ. ຈັກບອກແລ້ວຜູ້ຊາຍ ກໍໄດ້ແຫຼະ ຄັນຊັ້ນມັນກໍໄດ້ ຢາກນອນແລ້ວ ຫາກໍ 7 ໂມງ 8 ໂມງ ໄດ້ແຫຼະ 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 ພໍ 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 ໂອເຄ ໂອເຄ ພໍ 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 ນອນໄດ້ ມື້ເຊົ້າກໍລຸກບໍ່ ຊິຮອດ 9 ໂມງແລ້ວ ໃຫ້ມັນລົບ. ໂອເຄ ຢ້ຽມ ຢ້ຽມ ຢ້ຽມຍອດ. ຊິຮອດ 9 ໂມງ. ກະໂລນີ້ອ້າຍນິວລາວເລືອກເອງບໍ່ ຫຼືເຈົ້າໄປເລືອກນຳກັນ? ບ່າວນິວເລືອກມາ ບ່າວນິວເລືອກມາ. 8 ໂມງ. ໂອເຄ ຟັງ ຟັງ ອ້າຍເວົ້າ ອ້າຍເວົ້າ ອ້າຍເວົ້າກ່ອນ ອ້າຍເວົ້າກ່ອນ. ອັນ ບາດນີ້ແຫຼະ ກະໂລນີ້ມັນກະງາມພີ່ນ້ອງ ສີນີ້ງາມຄັກຢູ່. ຈັກແມັດຖາມນະ 120 ໂຕຜ້າຂ້າງຫັ້ນແຫຼະບາດ ກະໂລຜ້າຂ້າງຫັ້ນຕື່ມອີກ ກະໄລ່ເບິ່ງກໍໄດ້. ບາດນີ້ແຫຼະ ນ້ອງອ້າຍເພິ່ນຊື້ມາຈັກແກັດ ອ້າຍນິວຊື້ມາຈັກແກັດ? ຂ້າງໜຶ່ງມີແຕ່ເກົ້າ. ຫ້ອງມັນ 3 ຄູນ 3 ມັນຊິຮອດ 18 ເນາະ ລາວຊື້ 18 ແມັດ ອັນ 18 18 ແກັດ. ຊິຂຶ້ນຮອດຝາຢູ່ບໍ່ເນາະ? ບໍ່ຮອດແຫຼະ ບໍ່ຮອດເນາະ. ເຖິງສອງແກັດ ເກົ້າແກັດລາວຊື້ມາ. ສະເພາະພື້ນ ສະເພາະພື້ນ. ພໍຕິດເບິ່ງກ່ອນກໍໄດ້ ບາດແຫຼະ ຕິດເບິ່ງກ່ອນ ຄັນວ່າມັນແນວໃດແຫຼະ ເຮົາຊິຊື້ມາເພີ່ມດອກ. ຄັນວ່າຢາກໃຫ້ຕິດຝານຳຫັ້ນນະ ເຮົາຊິຊື້ມາເພີ່ມ ເພີ່ມຈັກແກັດຈັກແກັດແຫຼະ ຈັ່ງມາໄລ່ກັນໃນຫັ້ນ ບໍ່ເປັນຫຍັງ ຈັ່ງວ່າກັນ. ຕິດປູນບໍ່? ມັນຕ້ອງເບິ່ງເດີ ນຳເຮືອນເບົາຫຼີຫັ້ນ ສອງແຜ່ນຕໍ່ກັນຂຶ້ນ ຈັ່ງສະອາດນີ້ ໄດ້ຢູ່. 80 40 ເກືອບ 40 ໂດຍ ພໍດີເປັນ 80. ສອງແຜ່ນ ມັນຈັ່ງສະອາດນີ້ ຄັກໆນີ້. ກິໂລ. ງາມຢູ່ ສີນີ້ກະສີຂາວໆດີ ສະອາດດີເນາະ. ກະພໍ່ບໍ່ໄດ້ເອົາເງິນເອົາທອງນຳບໍ່? ຍັງຄືເກົ່າບໍ່? ຍັງຄືເກົ່າ. ປົດເອົານີ້ແຫຼະ. ລົດເດ້ ເປັນຈັ່ງໃດ? ໂອ້ຍ ມັນຍັງ ບໍ່ໃຫ້ຊື້ບໍ່? ຍັງຢືນຢັນຄຳເກົ່າບໍ່? ບໍ່ທັນໄດ້ເວົ້າຕົນ ຍາກ ຍາກນຳເຮົາເປັນເຂີຍຢູ່ນຳເພິ່ນ ຄືເວົ້າ ເພິ່ນວ່າແນວໃດ? ພໍ່ແມ່ວ່າຈະໄດ້ໄຟກ່ອນ ມາປຶກສາລູກ ບໍ່ມີຟືນມີໄຟ ຢາກໄດ້ເຮັດເຮືອນກໍຊິເອົາໃສ ເພິ່ນວ່າ ຂໍຕໍ່ນຳເພິ່ນ ກໍເວົ້າຫັ້ນແຫຼະ. ກໍຊ້ຳໆ ກົບໄມ້ກົບຕອກ ເພິ່ນວ່າພໍໄດ້ແດ່ນີ້ ເກາະໃສ່ໄຟ ກໍບໍ່ຈັກ ເມຍບໍ່ເວົ້າດອກ ເຮົາຜູ້ຢູ່ນຳເພິ່ນກໍແມ່ນຢູ່ດອກ ເພິ່ນກໍຍັງໃຫ້ເຮົາໄດ້ຢູ່ ແຕ່ວ່າເງິນເຮົານີ້ແຫຼະ ມັນຫຼາຍບ່ອນບິບ່ອນແບ່ງ ກໍຜືດໃຈຄືກັນ ອົດເອົານີ້ແຫຼະ ທຳໄປກ່ອນ ມັນຮອດມື້ມັນກໍຈຳເປັນ. ທ່ຽວໄປກ່ອນ ທ່ຽວໄປທ່ຽວມານີ້ກ່ອນ ເພາະວ່າຄິດຈາກຄວາມບໍ່ມີນີ້ ໂຕໃດກໍຢາກໄດ້ແຫຼະ ຈັກເຮັດແນວໃດ. ບໍ່ຈັກເຈົ້າເຮັດບໍ່ ຊາ ຄວາມໝາຍວ່າ ພໍ່ເຖົ້າເຂົາຢາກໃຫ້ດຶງໄຟລົງກ່ອນ. ແມ່ນ. ລາວນະຢູ່ນຳພໍ່ເຖົ້າ ພີ່ນ້ອງເອີຍ ລາວນະຢູ່ນຳພໍ່ເຖົ້າແມ່ເຖົ້າ ພໍ່ຊ່າງ ຂໍຢູ່ນຳເພິ່ນຫັ້ນແຫຼະ. ແມ່ນ ຄັນລາວຊິຕັດສິນໃຈເອງບໍ່ໄດ້ ເຮົາເປັນເຂີຍນະ ມາເປັນເຂີຍ ເຖິງເງິນເຮົາຫາເອງກໍຢ່າ ເຮົາຢູ່ກັບລູກສາວເພິ່ນ ແລະເພິ່ນວ່າຢາກໃຫ້ລູກແນະນຳນະ ຢາກໃຫ້ລູກເອົານັ້ນນີ້ ຄັນເຮົາຊິດື້ດຶງເອົາໄປຊື້ລົດຈັກກໍໄດ້ຢູ່ ແຕ່ວ່າຢ້ານຜິດໃຈເພິ່ນອີກ ບາດນີ້ລາວກໍ ແມ່ນລະວ່າພໍ່? ແມ່ນ. ນອນເດ້. ມັນກໍບໍ່ຖືກປານໃດ. ໄປເຂົ້ານອນໄປ ອ້າຍຊິເວົ້າກັບພໍ່ຊ່າງດອກໄປ. ຈັກໜ້ອຍແລ້ວອ້າຍຊິເມືອຄືກັນນະ ອ້າຍກໍໄດ້. ໄປນອນໂລດໄປ. ຫາ ເບິດນຳສະໝຸນນຳພໍ່ຊ່າງ ຫາໄປນັ້ນແຫຼະ ຫາໄປນີ້ແຫຼະ. ຖ້າພໍ່ຊ່າງເປີດຮອດໃຫ້ຈັ່ງນອນ. ເປີດໄດ້ ຄ່ອຍເປີດ ເຮົາໄປເປີດ. ເປີດ ເປີດບໍ່ເຫັນແຮງ. ແນວໃດເນາະ ຍາກເນາະ. ໂອ້ ນີ້ ຕົວນີ້ມັນຕັ້ງເອງໄດ້ ແບບນີ້ ຈັ່ງວ່າກັນນະ. ໄຟເທົ່າໃດ ສະຫຼຸບໄຟນະບໍ່? ບໍ່ ເທົ່າວ່າປະມານ 30,000 ປາຍ 30,000 ປາຍ ຄ່າດຶງ ເຮົາກໍຍັງບໍ່ໄດ້ຖາມເຈົ້າຂອງຜູ້ໝໍ້ແບ່ງຫັ້ນ ກາຍໄປກາຍມາລາວພັດຄົນບໍ່ໄດ້ຢູ່ ຄົນໄປລາໄປການ. ຕ້ອງເບິ່ງວ່າງພຸ້ນແຫຼະ ແລ້ວໂຕນີ້ຊິຖາມເບິ່ງວ່າເທົ່າໃດ ເສຍເທົ່າໃດ. ມັນພໍໄປພໍມາ ກໍຄັນວ່າມັນພໍເອົາໄຟ ມັນບໍ່ແພງເກີນ ກະຊິເວົ້າກັບເພິ່ນຖອກເທື່ອລະໜ້ອຍຫັ້ນແຫຼະ ຄັນວ່າເຮົາບໍ່ພໍ ມັນຫຼາຍອັນຫຼາຍຢ່າງ ຂຶ້ນເງິນຄຳ ມີແຕ່ຫຼາຍແນວຢາກໄດ້ ເພາະມັນຍັງເຄາະໂຕໂຄງຫຼັງຄານີ້ ລາງເທື່ອເຮົາຂຶ້ນແລ້ວເພິ່ນຢາກຫາໝູ່ອີກ ຊື້ຂອງຄົບຂອງກິນ. ເບິ່ງລະຫວ່າງໝູ່ກະ ເຮົາຊິບໍ່ໃຫ້ໝູ່ກິນນ້ຳກິນໃນ ບໍ່ເປັນ ບໍ່ຄືອີກເນາະ. ແມ່ນ. ເຂົ້າໃຈຢູ່. ງານຄືມຸງຫຍ້າໄດ້ເຮັດເຮືອນເພື່ອຊິແລ້ວ ງານລະອຽດແດ່. ເວົ້າງ່າຍໆຫັ້ນ ລາວນັ້ນຫຼາຍທາງຢາກໄດ້ ຕົວໃດກໍຢາກໄດ້ ຕົວໃດກໍຢາກໄດ້ ລົດກໍຈຳເປັນນະ ຄືບໍລີເຄີຍເວົ້າໄວ້ໃນກ່ອນໆຫັ້ນແຫຼະ. ຮູ້ຈັກຫຼາຍລະ ມັນ ເອົາໄປຕົວໜຶ່ງ ມັນຍັງຕົວໜຶ່ງ ເງິນພັດຈຳກັດບາດນີ້ ຕົວໜຶ່ງພັດຍັງຕົວໜຶ່ງ ຍັງຕົວໜຶ່ງພັດຍັງຕົວໜຶ່ງ ລອຍເອົານຳເຈົ້າເທື່ອເລັກເທື່ອນ້ອຍ ຈົນເບິດ ຈົນບໍ່ໄດ້ຍັງໄປຫຍັງ ຈົນເທື່ອຫ້າເທື່ອ 10 ເທື່ອຫ້າເທື່ອ 10 ໃຊ້ ມັນບໍ່ມີອັນນີ້ ຈົນເກັບຫັ້ນເກັບນີ້ ທ່ຽວໄປທ່ຽວມາ ຊື້ຢູ່ຊື້ກິນຫຼາຍເທື່ອ ນັ້ນແຫຼະ ເຮັດແນວໃດ ຢ່າດື້ນະລູກ ດື້ນະ. ກໍມີແຕ່ມາ ດຽວມາສະຫຼຸບເບິ່ງວ່າແນວໃດ ເພາະວ່າ ລາວ ໃຫ້ມັນແລ້ວໂຕນີ້ກ່ອນ. ແມ່ນ ດຽວບໍລີຊິມາຈ່າຍເງິນ ຟັງເບິ່ງແຈ້ງຫູແຈ້ງຕາພຸ້ນແຫຼະ ຟັງເບິ່ງມື້ອື່ນກ່ອນ ຖ້າວ່າໄດ້ຂຶ້ນມາກໍ ກະວ່າຄັນບໍ່ໄດ້ ມື້ອື່ນພັດດອງຫຼານອີກເດ້ນີ້ ເບິ່ງກ່ອນ ແລ້ວດອງຫຼານ ແລ້ວນີ້ກໍຂຶ້ນເຮືອນສາຍຟ້າ ມື້ 6 ຄ່ຳ 6 ຄ່ຳຕອນເຊົ້າ ຄັນມີວຽກກໍຊິໄດ້ເຮັດນີ້ ແລ້ວຂຶ້ນເຮືອນນັ້ນ ຕອນແລງນັ້ນຊິໄປເປັນເຂີຍເຂົາອີກຫັ້ນ ເມຍຫັ້ນບາງເທື່ອຊິໄດ້ເມືອຕອນເພນ ຄັນວ່າເມຍເມືອໄດ້ວິດ ໄຄຢູ່. ເຂີຍໃນເຮືອນ ຊ້ຳເຮືອນພໍ່ເຖົ້າ ພໍ່ເຖົ້າ ອ້າຍຂອງພໍ່ເຖົ້າໂລດ ໂຕນໃຫ້ໄປຄົວຢູ່ຄົວກິນ ພັດບໍ່ມີໃຜ ບໍ່ມີເຂີຍ ມີແຕ່ເຂີຍເຖົ້າສອງຄົນ. ໂອ້ຍ ເຂົາບອກ ເຮັດແນວໃດ? ເອີ ກໍພັກກ່ອນ ບໍ່ເປັນຫຍັງດອກ. ບໍ່ ເທພື້ນແລ້ວຫັ້ນນະ ກໍພໍດີເຮົາ ແມ່ນ ພໍດີໃຫ້ມັນແຫ້ງ ແມ່ນ ພໍດີແລ້ວ. ຄັນວ່າໄດ້ມື້ອື່ນນີ້ ຄັນເທນີ້ກະບໍ່ແລ້ວກໍຍັງໜ້ອຍໜຶ່ງ ຄັນວ່າຕອນຄ່ຳກໍຍັງ ມື້ຮືແລ້ວວ່າຂຶ້ນເຮືອນ. ຄືວ່າ 5 ຄ່ຳບໍ່ ຫຼື 6 ຄ່ຳ? 5 ຄ່ຳ. 5 ຄ່ຳກໍເປັນມື້ອື່ນນະ 3 ຄ່ຳ. ສາມບໍ່? ແມ່ນ. ໂອ້ ມື້ອື່ນນະສາມ. ເພາະວ່າຫຼານເຮົາຜູກແຂນມື້ອື່ນນັ້ນ 3 ຄ່ຳ. ສີ່. ໂອ້ ບາງເທື່ອບໍ່ແລ້ວກໍຍັງໜ້ອຍໜຶ່ງໄດ້ເທພື້ນນີ້ເດ້. ມື້ຮືມື້ຕຶງ ມື້ອື່ນມື້ຮື. ມື້ນີ້ວັນທິດເນາະ ແມ່ນບໍ່ ບໍລີ? ເຈົ້າ ວັນຈັນ. ວັນຈັນ ເປັນ 3 ຄ່ຳ. ຄານ ພຸດ ຄານ 4 ຄ່ຳ. ໜຶ່ງ ສອງ ສາມ ໂອ້ ໜ້າຈະເທພື້ນ ພໍດີວັນພຸດ ແລ້ວຢູ່ເທພື້ນ. ຜູກແຂນຂຶ້ນເຮືອນນ້ອງສາຍຟ້າວັນພຸດ ວັນພຸດພໍດີ ແຕ່ກໍບໍ່ໄດ້ມີຫຍັງຫຼາຍດອກ ເຮັດພິທີເລັກນ້ອຍ. ເຮັດພິທີເລັກນ້ອຍ ພໍ່ເຖົ້າເຮັດຊື່ໆ ເອົາມື້ເອົາຍາມມັນຊື່ໆ. FC ເຈົ້າມາລ້ຽງພໍ່ຊ່າງເດີ. ບໍ່ມີເດ້ FC. ເອົ້າ ບໍ່ມີໄດ້ກໍໃສ່ຜ້າ ໃສ່ຜ້າ ໂຕນ້ອຍໆເດ້ ເວົ້າເປັນງ່າຍໆ ໂທ ຜູກແຂນ ປ້ອນໄຂ່ ໃສ່ຜ້າ. ບຸນທະວີກໍມາສູດຂວັນ ຂວັນຢູ່ໄຮ່ຢູ່ນາ ຢູ່ໂຊກຢູ່ເຫວ ຢູ່ໜອງ ໄປຊິດເບັດກໍມາ. ຜູກແຂນໄປບວດເລີຍ ຂຶ້ນໄດ້ດີແລ້ວເນາະ ເບົາຫຼີ. ຂຶ້ນເຮືອນແລ້ວຊິບວດເພິ່ນວ່າຕິ. ແມ່ນ ບວດໜ້ອຍນະ. ອັນເດ້ ເຊື່ອມແລ້ວນີ້ ພໍ່ກໍຊິສັ່ງ ເບິ່ງ ອ້າຍຊິເຕີມໃຫ້ມາ ບາດແລ້ວອ້າຍຊິເຕີມໃຫ້ດອກ ແບັດກໍຊິເບິດແລ້ວ ເຕີມໄດ້ຢູ່ບໍ່ບາດນີ້? ມີຢູ່ບໍ່ເງິນລະ ເຊັກເບິ່ງລະບໍ່ລູກ? ເຊັກບໍ່ເປັນ. ໂອ້ ມັນຍັງມີເງິນຢູ່ບໍ່ຈັກ. ຍັງເຕີມນີ້ເລີຍ ເຕີມຄູ່ມື້. ເອີ ກໍເຕີມໃໝ່ຄູ່ມື້. ເຕີມຄູ່ມື້ ຈົ່ມຊຶ້ງ ເປີດຮອດຈະບໍ່. ມັນໄດ້ເປີດແລ້ວ ສະໝັກເນັດມາກ່ອນ ກໍມັນໄດ້ແລ້ວກໍແລ້ວນີ້ ສະໝັກຢູ່ນີ້. ໃຊ່ ຄືວ່າບໍ່ໄດ້ຫຼິ້ນໂທລະສັບ ພໍພິລຶກ ງຶດຢູ່ເດ້ ຍັງຈັ່ງວ່າເບິດ. ອ້າຍເຊື່ອມບໍ່? ເຮົາຫຼິ້ນແຕ່ເຟສ ເຮົາບໍ່ຫຼິ້ນແຕ່ ຈະຫຼິ້ນໃສ ຄືວ່າຫຼິ້ນຫຍັງຕ້ອງແຕ່ງ ຕ້ອງແຕ່ງ ຄືວ່າມື້ນີ້ກໍເບິດມື້ເຮັດວຽກ ພໍ່ກໍເບິ່ງຢູ່ ປະໂທລະສັບໄວ້ຢູ່ໃນຈັ່ງເບິດ ກໍເບິດ ມັນຕ້ອງ ວັນນີ້ເຕີມໃຫ້ຕົວເມື່ອວານນີ້ພຸ້ນ ຍອດເງິນມີ 10,000 ກີບ 10,000 ກໍຫຼິ້ນໄດ້ແຫຼະ ເອີຍ ຍອດເງິນມີ 1,000 ກີບ ອໍ ມັນໃຫ້ຊິບໍ່ໄດ້ຫັ້ນເດ້ ເບິ່ງອ້າຍຊິເຕີມໃຫ້ ແບັດອ້າຍກໍຊິເບິດເດ້ ກໍຍັງບໍ່ສູນເຮົາຫຼິ້ນ ມື້ອື່ນຫົດຜັກ ເລັ່ງຜັກເດີ ເອີ ຈັ່ງໃດ ເບີຫຍັງວະ ເບີເຈົ້ານະ? ນີ້ ໂທລະສັບເຮົາມີຄົນໂທມາ ອ້າຍຢູ່ຫັ້ນບໍ່? ຢູ່ໃນນີ້ບໍ່? ບໍ່ແມ່ນໃດ ແມ່ນແຫຼະ ເອີ ແມ່ຊ່າງ ແມ່ຊ່າງ ແມ່ສຸກ ເນາະ ແມ່ສຸກເຈົ້າ ມັນຫຍັງຄືສຽງແງງໆ ໂທລະສັບ ເບິ່ງ ເບິ່ງເບີ ອ້າຍເຄີຍເຕີມຢູ່ ແຕ່ວ່າອ້າຍກໍລືມ 56 ຫຍັງ? ອ້າວ ກໍໄດ້ຫັ້ນແລ້ວ ບໍ່ນີ້ບໍ່ເຄີຍເຕີມໃຫ້ເຮົາຢູ່ໃຊ່ໄໝ? ມີຖົງເດ້ ເມື່ອນັ້ນໄອ້ດີເຕີມມາ ນີ້ເຂົາໄດ້ຢາຖົງດຳເຂົາເດ້ ຖົງປະໂຕທີ່ ມັນກໍບໍ່ເຫັນແຫຼະ ໄປ ມີແຕ່ນັ້ນແຫຼະພໍ່ ໄດ້ແລ້ວ ໄດ້ແລ້ວ ຂອບໃຈເດີ ຂອບໃຈຫຼາຍໆເດີ ຈັ່ງວ່າກັນ ເທພື້ນໃຫ້ແລ້ວ ລຸຍກ່ອນ ແລ້ວຄັນມັນຂາດຫຍັງກະເຮົາຊິໃຫ້ສາຍຟ້າໂທບອກເຮົາກໍໄດ້ ໂດຍ ໂດຍ ຈະເອົາໄມ້ ເອົາໄມ້ນຳລາວມາໃຫ້ນີ້ ເອົາໄມ້ ເທຊາຍ ແລ້ວຈະເທເບິ່ງກ່ອນວ່າມັນຍັງສ່ຳໃດຫັ້ນນະ ເທເບິ່ງກ່ອນ ເອີ ຈັ່ງວ່າກັນ ເບິ່ງນີ້ດູ ສະໝັກແລ້ວບໍ່ນີ້? ສະໝັກແລ້ວ ໄດ້ຍິນ ໄດ້ກົດລະຫັດກ່ອນ ບໍ່ຖືກລະຫັດ ໂດຍ ໂດຍ ກຳລັງຊິອອກເມືອ 09 0 ກ່ອນ ບໍ່ແມ່ນ ໂອເຄ ນັ່ງລົງກ່ອນບາດນີ້ ງາມໆ ໂອເຄ ພີ່ນ້ອງ ບາລີຂໍໂຕຈົບຄລິບເມືອກ່ອນ ບາດນີ້ມີແຕ່ແຈ້ງພີ່ແຈ້ງນ້ອງປະມານນີ້ ພີ່ນ້ອງເອີຍເນາະ ທາງບາລີເອງກະໂບກແລ້ວ ແລ້ວຊິໃຫ້ພໍ່ຊ່າງລາວດຳເນີນການໂຕຂັ້ນຕອນເທພື້ນເນາະ ເທພື້ນແລ້ວກະຈັ່ງທາສີ ທາສີແລ້ວ ແລ້ວກະຈັ່ງຕິດບານ ຕິດບານ ແລ້ວກະຈັ່ງວ່າກັນເນາະ ຫຼືວ່າຕິດກະໂຫຼກ່ອນບໍ ຈັ່ງວ່າກັນອີກເທື່ອໜຶ່ງ ໂຕນີ້ກໍໄດ້ ເອົາ ຂອບມຸກຂອບໃຈເດີ ຂອບບຸນຂອບຄຸນຫຼາຍໆ ທາງຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດທຸກທ່ານເນາະ ໃຫ້ຜູ້ໃຫຍ່ໃຈດີພ້ອມ FC ເບິດທຸກຜູ້ທຸກຄົນ ທີ່ຊ່ອຍນ້ອງສາຍຟ້າ ຢູ່ດີມີແຮງ ລ່ຳລວຍ ຖືກຫວຍລວຍເບີເນາະ ເດີນທາງໄປທາງໃດມາທາງໃດກໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ລ່ຳລວຍ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ເຮັງໆ ປັງໆ ລ່ຳໆ ລວຍໆ ເປັນເສດຖີມະຫາເສດຖີເນາະ ລ່ຳໆ ລວຍໆ ສາທຸ ຄືເຫັນອວຍພອນຢູ່ ໂອ້ ເຂີນ ໂອ້ ລອງເບິ່ງ ເອົາເປັນແລ້ວບໍ່? ເປັນແລ້ວ ໂອ້ ລອງເບິ່ງ ຂອບຄຸນເດີ ຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ໃຫ້ເຈົ້າຢູ່ດີມີແຮງ ລ່ຳລວຍ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ. ບໍ່ເປັນ ບໍ່ເຄີຍ ຍອມເລີຍ. ເອົາເລີ່ມໃໝ່ ເອົາເລີ່ມໃໝ່ ເລີ່ມໃໝ່ ຕັ້ງໃຈ ຕັ້ງໃຈແບບ ປຶບ ບໍ່ຕ້ອງອາຍນະ ປຶບເລີຍ ເອົາ ຕັ້ງໃຈ ເອົາໃໝ່. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆ ລວຍໆ ເໜືອລົງໃຕ້ ໃຫ້ມີແຕ່ຄົນຮັກຄົນແພງ ໃຫ້ເຈົ້າຢູ່ດີມີແຮງ ລ່ຳລວຍ ສາທຸ. ສາທຸເດີ ໂອ້ ໃຜສອນນີ້? ໄອ້ວີບໍ? ເຮົາຮຽນເວົ້າເອງ ຮຽນເວົ້າເອງ ໂອ້ຍ ລູກຫຼານ ຄິດຫາຈົນເມື່ອຍ ເຮືອນຈົນຊິແລ້ວ ອ້າຍກໍບອກແລ້ວບອກອີກຢູ່. ຮຽນນຳບ່າວນິວ. ຮະ? ຮຽນນຳບ່າວນິວ. ຮຽນນຳບ່າວນິວ. ໄດ້. ບໍ່ນະ ຄຳນີ້ອ້າຍນະ ອ້າຍວ່າອ້າຍນະເອົາມາໃສ່ນີ້. ຫຍັງ? ຫຍັງ? ຄຳນີ້ເຈົ້າເອົາມາຈາກອ້າຍນະ ອ້າຍເບິ່ງນີ້. ອັນຂຶ້ນເໜືອລົງໃຕ້ນີ້ນະ. ເຮົາ ບ່າວນິວ ເຮົາຍັງບອກ ຢູ່ບໍ່? ດີໆ ຊົມເຊີຍເດີບ່າວນິວເດີ. ສອນນ້ອງໄດ້ດີເນາະ. ຊີ້ລະບໍ່ເຮີ້ຍ? ມາຊິເປັນນົກດົນໆ ໜຶ່ງ. ໂອ້ຍ ມັນຄືບໍ່ຍາກແທ້ເນາະ. ຍາກແມ່ນໜ້ອຍໜຶ່ງໃດ໋. ບໍ່? ໂອ້ຍ ຕາຍຄັກບາດ. ກໍຊິເປັນບັກດົນໆ ນະ. ກໍຊິເປັນບັກດົນໆ ເພິ່ນວ່າ. ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງເມືອກ່ອນບາດນີ້. ປ້າ ມັນຊິເດິກ ເຜື່ອຊິຮອດບ້ານອີກ. ຈັ່ງໃດກໍຈັ່ງວ່າ ໂດຍ ຈັ່ງໃດກໍຈັ່ງວ່າກັນເດີພີ່ນ້ອງເດີ. ຕິດຕາມເຄສນ້ອງເພິ່ນໃນຕອນຕໍ່ໄປ ງົບເຮົາຊິພໍຮອດຂັ້ນຕອນໃດ ຈັ່ງໃດກໍຈັ່ງວ່າກັນ. ສະບາຍດີ ຢູ່ດີມີແຮງ. ສະບາຍດີ ບາຍບາຍ ພີ່ນ້ອງ. ແຕກ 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 ຄ່ອຍໆ ຄ່ອຍໆ. ປິດເລີຍເດີ. ປິດເລີຍ ປິດເລີຍຄັບ.